ສະບາຍດີ ສະບາຍດີພີ່ນ້ອງທີ່ຮັກໃນອົງພະຜູ້ເປັນເຈົ້າ. ຂອບຄຸນພະເຈົ້າສຳລັບເຊົ້າວັນຈັນ ທີ່ເປັນມື້ທຳອິດຂອງການທີ່ພວກເຮົາຈະເລີ່ມຕົ້ນໃນການເຮັດວຽກ. ໃນມື້ນີ້ ຂ້າພະເຈົ້າເອງຢາກຈະມາແບ່ງປັນພະຄຳຂອງພະເຈົ້າໃຫ້ກັບພີ່ນ້ອງຟັງ ຢູ່ໃນພະຄຳພີປະຖົມມະການ ບົດທີ 1 ຂໍ້ທີ 1 ຫາຂໍ້ທີ 2 ໃນຫົວຂໍ້ທີ່ວ່າ ຊີວິດເລີ່ມຕົ້ນຈາກພະວິນຍານບໍລິສຸດ. ຂ້າພະເຈົ້າເອງຢາກຈະອະນຸຍາດອ່ານ. ເມື່ອພະເຈົ້າຕັ້ງຕົ້ນເນລະມິດສ້າງຈັກກະວານ, ໂລກບໍ່ທັນມີຮູບຮ່າງ ແລະ ຍັງວ່າງເປົ່າຢູ່. ຄວາມມືດໄດ້ຫຸ້ມຫໍ່ມະຫາສະໝຸດອັນກວ້າງໃຫຍ່ໄພສານ ແລະ ພະວິນຍານຂອງພະເຈົ້າໄດ້ປົກຄຸມຢູ່ເທິງໜ້ານ້ຳ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງພວກເຮົາ. ຮ່ວມໃຈກັນອະທິຖານ. ພະເຈົ້າ, ຂອບໃຈສຳລັບພະເຈົ້າເປັນພະຜູ້ສ້າງ, ເປັນຜູ້ເນລະມິດທີ່ສ້າງທຸກສິ່ງຢູ່ໃນໂລກນີ້, ລວມທັງຊີວິດຂອງພວກລູກດ້ວຍພະເຈົ້າ. ໃນພະຄຳຂອງພະເຈົ້າໃນປະຖົມມະການບົດທີ 1 ຂໍ້ທີ 1 ຫາຂໍ້ທີ 2 ນີ້ ໃຫ້ເກີດດອກອອກຜົນໃນຊີວິດຂອງພວກລູກດ້ວຍ. ອະທິຖານໃນພະນາມເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງພວກເຮົາໃນເຊົ້າວັນນີ້. ພີ່ນ້ອງ, ຖ້າພີ່ນ້ອງໄດ້ອ່ານພະຄຳພີປະຖົມມະການ ປຶ້ມຫົວທຳອິດຂອງທັງໝົດເຫຼັ້ມເລີຍ, ພະຄຳພີປະຖົມມະການເປັນສິ່ງທີ່ເປີດເຜີຍການຊົງສ້າງຂອງພະເຈົ້າ, ໂດຍສະເພາະແມ່ນປະຖົມມະການເນາະ ທີ່ເປັນສິ່ງທີ່ເລີ່ມຕົ້ນຈາກພະເຈົ້າ, ວ່າເລີ່ມຕົ້ນທຸກສິ່ງທຸກຢ່າງນີ້ແມ່ນເລີ່ມຕົ້ນມາຈາກພະເຈົ້າ. ແລ້ວຖ້າເມື່ອເຮົາອ່ານແລ້ວພີ່ນ້ອງ, ຖ້າພີ່ນ້ອງໄດ້ໃຄ່ຄວນ ແລະ ອ່ານ, ພີ່ນ້ອງຈະເຫັນວ່າມະນຸດ ຫຼືວ່າຕົວຂອງເຮົານີ້ນະ ມີຂີດຈຳກັດ, ເພາະວ່າພະເຈົ້າຄືພະຜູ້ສ້າງທຸກສິ່ງທຸກຢ່າງ. ພີ່ນ້ອງ, ຂ້າພະເຈົ້າເອງເຫັນວ່າ ສິ່ງທຳອິດທີ່ຂ້າພະເຈົ້າເຫັນຄື ຍອມຮັບວ່າເມື່ອເຮົາອ່ານປະຖົມມະການ, ຍອມຮັບວ່າເຮົາເປັນມະນຸດມີຂີດຈຳກັດ, ເຮົາເປັນພຽງມະນຸດທີ່ຖືກສ້າງໂດຍພະເຈົ້າ ແລະ ເຮົາຍອມຮັບວ່າເຮົາມີຂີດຈຳກັດ. ໃນປະຖົມມະການ, ພະເຈົ້າໄດ້ບັນທຶກເລື່ອງການຊົງສ້າງຂອງທຸກສິ່ງທຸກຢ່າງ ວ່າມັນມີຈຸດເລີ່ມຕົ້ນມາແຕ່ໃສ, ມາຈາກໃສ. ຖ້າພີ່ນ້ອງອ່ານ, ຖ້າຢູ່ໃນພາສາອັງກິດຈະເວົ້າວ່າ in the beginning ເນາະ. ຢູ່ໃນຂໍ້ທີ 1 ກະໄດ້ເວົ້າ, ຂໍ້ທີ 1 ພາສາລາວເວົ້າວ່າ ເມື່ອພະເຈົ້າຕັ້ງຕົ້ນເນລະມິດສ້າງຈັກກະວານ. ພີ່ນ້ອງ, ຄຳວ່າພະເຈົ້າຕັ້ງຕົ້ນເນລະມິດເນາະ, ຄືສິ່ງທຳອິດທີ່ຂ້າພະເຈົ້າເຫັນຢູ່ນີ້ຄື ພະເຈົ້າເປັນພະຜູ້ສ້າງ. ຢູ່ໃນນີ້ ໃນຄຳເວົ້າທີ່ວ່າເນລະມິດ ມັນແຕກຕ່າງຈາກສິ່ງທີ່ມະນຸດສ້າງ. ມະນຸດສ້າງຄືສ້າງສິ່ງທີ່ມີຢູ່ແລ້ວ. ຢ່າງເຊັ່ນ ຖ້າເຮົາຈະເຮັດໂຕະ, ເຮົາເອົາໄມ້ມາເຮັດໂຕະ. ແຕ່ຄຳວ່າຊົງເນລະມິດຄື ພະເຈົ້າສ້າງຈາກສິ່ງທີ່ບໍ່ມີຫຍັງໃຫ້ເປັນຮູບເປັນຮ່າງໃຫ້ເກີດ. ພະເຈົ້າສ້າງຄວາມວ່າງເປົ່າໃຫ້ມີສິ່ງໃດສິ່ງໜຶ່ງ, ພີ່ນ້ອງ. ນັ້ນຄືພະເຈົ້າຂອງພວກເຮົາ. ພະເຈົ້າເປັນພະຜູ້ສ້າງໃນຊີວິດຂອງເຮົາ, ພີ່ນ້ອງ. ພະວິນຍານບໍລິສຸດຂອງພະເຈົ້າຄືພະຜູ້ສ້າງ. ຕັ້ງແຕ່ຕົ້ນ, ຕັ້ງແຕ່ຕົ້ນເດີມ, ແມ່ນພະອົງຊົງເປັນຜູ້ສ້າງທຸກສິ່ງທຸກຢ່າງ. ພະເຈົ້າເນລະມິດສ້າງທຸກສິ່ງທຸກຢ່າງ. ພະເຈົ້າໃນທີ່ນີ້ກໍໝາຍເຖິງພະວິນຍານບໍລິສຸດ ຢູ່ໃນຂໍ້ທີ 2 ແລະ ພະວິນຍານຂອງພະເຈົ້າໄດ້ປົກຄຸມຢູ່ເທິງໜ້ານ້ຳ. ຍ້ອນພະວິນຍານບໍລິສຸດ, ຍ້ອນພະເຈົ້າເປັນພະຜູ້ສ້າງ ຈຶ່ງເຮັດໃຫ້ມີຊີວິດ, ພີ່ນ້ອງ. ເຮົາຈຶ່ງມີຊີວິດ. ພະເຈົ້າ, ຖ້າພີ່ນ້ອງໄດ້ອ່ານຂໍ້ທີ 3 ຂໍ້ທີ 4 ຂໍ້ທີ 5 ລົງໄປ, ເຮົາກໍຈະເຫັນວ່າພະເຈົ້າໄດ້ສ້າງໃຫ້ເກີດມີແສງແຈ້ງສ່ອງຂຶ້ນ ແລະ ດັ່ງນັ້ນກໍ ພະເຈົ້າກໍໄດ້ເຮັດແຈ້ງນັ້ນເຫັນແລ້ວວ່າດີເນາະ. ອັນນີ້ຄືສິ່ງທີ່ເຮົາເຫັນໄດ້ຊັດເຈນວ່າ ພະເຈົ້າຄືພະຜູ້ສ້າງ. ພະອົງຊົງຢູ່ເໜືອການເວລາ, ພີ່ນ້ອງ. ພະເຈົ້າເນລະມິດສ້າງສິ່ງທີ່ບໍ່ມີຫຍັງໃຫ້ເກີດມີ. ພະເຈົ້າສ້າງສິ່ງທີ່ບໍ່ເປັນລະບຽບໃຫ້ເປັນລະບຽບຮຽບຮ້ອຍ. ພະເຈົ້າເປັນຜູ້ຈັດລະບຽບໃຫ້ເກີດຂຶ້ນ. ບໍ່ວ່າຈະເປັນຕົ້ນໄມ້, ບໍ່ວ່າຈະເປັນສິ່ງທີ່ມີຊີວິດ ແລະ ສິ່ງທີ່ບໍ່ມີຊີວິດ. ນີ້ຄືພະເຈົ້າທີ່ເຮົານະມັດສະການ ພີ່ນ້ອງ. ອັນຊັ້ນຄືເມື່ອເຮົາອ່ານປະຖົມມະການ, ໃຫ້ເຮົາອ່ານດ້ວຍຄວາມຖ່ອມໃຈ, ດ້ວຍສິ່ງທີ່ມີຄວາມເຊື່ອວ່າພະເຈົ້າເປັນພະຜູ້ສ້າງໃນຊີວິດຂອງເຮົາ. ເອແມນ. ຊັ້ນຄືມື້ນີ້ຂ້າພະເຈົ້າເອງຢາກຈະໜູນໃຈພີ່ນ້ອງວ່າໃຫ້ພີ່ນ້ອງກັບໄປເບິ່ງວ່າຊີວິດຂອງເຮົາແມ່ນເລີ່ມຕົ້ນທີ່ມາຈາກພະເຈົ້າ. ພະເຈົ້າເປັນພະຜູ້ສ້າງໃນຊີວິດຂອງເຮົາ. ເຮົາບໍ່ໄດ້ບັງເອີນທີ່ມາເກີດ, ແຕ່ພະເຈົ້າຕ່າງຫາກທີ່ວ່າມີແຜນການສ້າງຊີວິດຂອງເຮົາ ແລະ ສ້າງທຸກສິ່ງທຸກຢ່າງ. ໃນມື້ນີ້ຂ້າພະເຈົ້າເອງຢາກຈະໜູນໃຈພີ່ນ້ອງ, ພະເຈົ້າຕ້ອງການທີ່ຈະສ້າງຊີວິດຂອງເຮົາ. ມີສິ່ງໃດແດ່ທີ່ເຮົາຢາກໃຫ້ພະເຈົ້າສ້າງຂຶ້ນ? ບ່ອນທີ່ເຈັບປວດ, ບ່ອນທີ່ເຮົາເໜື່ອຍ, ບ່ອນທີ່ເຮົາອິດເມື່ອຍເໜື່ອຍລ້າ, ບ່ອນທີ່ເຮົາອ່ອນແອ, ຂໍໃຫ້ພະເຈົ້າທີ່ຈະສ້າງຂຶ້ນມາໃໝ່ ໃຫ້ເປັນທີ່ຖວາຍກຽດແດ່ພະເຈົ້າ. ເອແມນ. ຮ່ວມໃຈກັນອະທິຖານ. ພະເຈົ້າບິດາຜູ້ລູກສັນລະເສີນແດ່ພະອົງ, ຂອບຄຸນພະເຈົ້າສຳລັບມື້ນີ້, ຖ້ອຍຄຳທີ່ມາຈາກອົງພະເຈົ້າໃນປະຖົມມະການບົດທີ 1 ຂໍ້ທີ 1 ຫາຂໍ້ທີ 2 ໄດ້ຊົງກ່າວວ່າ ພະເຈົ້າເປັນພະຜູ້ສ້າງ ແລະ ຊີວິດຂອງຜູ້ລູກມີຂີດຈຳກັດ ແລະ ຜູ້ລູກກໍຮັບຮູ້ວ່າພະອົງຊົງເປັນເຈົ້າການເໜືອເວລາ ແລະ ພະອົງຊົງເປັນຜູ້ທີ່ເໜືອທຸກສິ່ງທຸກຢ່າງ, ເປັນພະຜູ້ສ້າງທຸກສິ່ງທຸກຢ່າງ, ຈາກສິ່ງທີ່ນ້ອຍ ແລະ ສິ່ງທີ່ຍິ່ງໃຫຍ່ກໍເປັນສິ່ງທີ່ພະອົງຊົງສ້າງດ້ວຍພະເຈົ້າ. ຂອບຄຸນພະອົງສຳລັບມື້ນີ້. ອະທິຖານໃນພະນາມເຢຊູຄຣິດເຈົ້າ. ເອແມນ, ເອແມນ, ເອແມນ.